ເມນູແຊບໆ ຍຳເລັບມືນາງ ຫຼືວ່າຕຳຕີນໄກ່ເນາະ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ຜູ້ທີ່ເຂົ້າມາເບິ່ງເນາະ. ຕອນທຳອິດແມ່ນເຮົານຳຕີນໄກ່ມາລ້າງທຳຄວາມສະອາດ ຕັດເປັນຕອນນ້ອຍໆເນາະ ເພື່ອຈະນຳໄປຕົ້ມ. ຫຼັງຈາກນັ້ນເຮົາກໍຄ້າງໝໍ້ເນາະ ເອົານ້ຳໃສ່ ສິງໄຄໃສ່ ໃບມະຂາມໃສ່ ຫົວຂ່າຫົວຂີງ ແລ້ວກໍນຳຕີນໄກ່ລົງຕົ້ມເນາະ ເພື່ອໃຫ້ມັນຫອມມັນນົວເນາະ. ຫຼັງຈາກນັ້ນເຮົາກໍຕົ້ມໄປຈົນມັນສຸກເນາະ ຕົ້ມປະມານ 30 ນາທີ ຕົ້ມຈົນມັນເປື່ອຍສຸກດີ ກໍຂູດໝາກຫຸ່ງຕອນນ້ອຍໆ ເພື່ອຈະນຳໄປໃສ່ຍຳເລັບມືນາງ ຫຼືວ່າຕຳຕີນໄກ່ເຮົາ. ສຳລັບເຮັດເຄື່ອງປຸງເຮົາກໍມີໝາກພິກ ໝາກພິກເຮົາກໍໃສ່ຕາມຄວາມມັກເນາະ ໃຜມັກເຜັດກິນເຜັດໄດ້ກໍໃສ່ຫຼາຍ ກະປິສອງບ່ວງ ແປ້ງນົວສອງບ່ວງ ແລ້ວກໍຫົວຜັກທຽມ ຫົວຜັກທຽມໃສ່ເພື່ອໃຫ້ມັນຫອມເນາະ. ແລ້ວກໍຫຼັງຈາກນັ້ນກໍໃສ່ນ້ຳຕານປະມານສອງບ່ວງໜ້ອຍໜຶ່ງເນາະ ສອງບ່ວງປາຍໆເນາະ ແລ້ວກໍຕຳສ່ວນປະສົມໃຫ້ເຂົ້າກັນ ແລ້ວກໍບີບໝາກນາວລົງໃສ່ຕາມຄວາມມັກເນາະ ໃຜມັກສົ້ມກໍໃສ່ຫຼາຍໄດ້ເນາະ. ເຮົາກໍຊອຍຫົວສິງໄຄໃສ່ ເພື່ອໃຫ້ເກີດຄວາມຫອມ ຄວາມແຊບຂອງລົດຊາດອາຫານ. ຫົວສິງໄຄຖືວ່າເປັນສະໝຸນໄພທີ່ຫອມ. ເປີດຕາມດ້ວຍຫົວຫອມແດງ ຊອຍເຂົ້າໄປ ເພື່ອໃຫ້ເຄື່ອງປຸງເຄື່ອງເທດຂອງເຮົາ ໃຫ້ມັນກົມກ່ອມກັນ ໃຫ້ເກີດຄວາມຫອມ ຄວາມແຊບ. ເຮົາກໍເຕີມດ້ວຍຜັກເດັ່ນເນາະ ບັກເຂືອເດັ່ນ ຊອຍລົງໄປ. ຊອຍແລ້ວເຮົາກໍຕາມດ້ວຍປາແດກ ປາແດກເຮົາກໍໃສ່ສາມບ່ວງເນາະ. ເອົາຄົນສ່ວນປະສົມໃຫ້ມັນເຂົ້າກັນ. ຫຼັງຈາກສ່ວນປະສົມເຂົ້າກັນແລ້ວ ເຮົາກໍຕຽມເອົານ້ຳຕີນໄກ່ທີ່ເຮົາຕົ້ມສຸກແລ້ວມາໃສ່ຊາມເນາະ ຕັກໃສ່ຊາມ. ເມື່ອຕັກໃສ່ຊາມໝົດແລ້ວ ເຮົາຈະໄດ້ນຳເອົານ້ຳຍຳເນາະ ຫຼືວ່ານ້ຳເຄື່ອງປຸງທີ່ເຮົາຕຳໄວ້ ຖອກໃສ່ ຕັກໃສ່ລົງໃນຊາມເນາະ. ຫຼັງຈາກໃສ່ແລ້ວ ເຮົາກໍນຳເສັ້ນໝາກຫຸ່ງທີ່ເຮົາຂູດໄວ້ ທີ່ເຮົາຊອຍໄວ້ ເອົາມາໃສ່. ເຮົາກໍຄົນໃຫ້ສ່ວນປະສົມມັນເຂົ້າກັນເນາະ ເພື່ອໃຫ້ນ້ຳຊຸບທີ່ເຮົາຕຳໄວ້ ນ້ຳເຄື່ອງເທດທີ່ເຮົາຕຳໄວ້ ໃຫ້ສ່ວນປະສົມມັນເຂົ້າກັນ. ເມື່ອສ່ວນປະສົມເຂົ້າກັນແລ້ວ ເຮົາກໍຈະນຳເອົາເຂົ້າປຸ້ນເນາະ ເຂົ້າປຸ້ນທີ່ເຮົາຕັດເປັນຕອນນ້ອຍໆ ມາໃສ່ ມາໃສ່ແລ້ວເຮົາກໍຕາມດ້ວຍຜັກບົວລະພາ ຫຼືວ່າຜັກໂຫລະພາເນາະ. ໃສ່ແລ້ວເຮົາກໍມາຄົນໃຫ້ສ່ວນປະສົມມັນເຂົ້າກັນອີກຄັ້ງ.